ຄືນ. ແຕ່ກີ້ແຕ່ກ່ອນ, ຕາເວັນຂີ້ຄ້ານຫຼາຍ, ມັນສ່ອງແສງບໍ່ເປັນເວລາ. ໄກ່ຜູ້ໂອກຂັນ ເອິກອີກເອິກເອິກ, ແຕ່ຕາເວັນກໍບໍ່ອອກມາ. ຕາເວັນບໍ່ສ່ອງແສງ, ເດືອນ ແລະ ດາວເຮັດວຽກບໍ່ໄດ້ພັກຜ່ອນ. ພວກເຂົາໄປຫາຕາເວັນເພື່ອແບ່ງເວລາກັນ, ແຕ່ຕາເວັນບໍ່ຍອມເຮັດຕາມ. ເດືອນ ແລະ ດາວຈຶ່ງຂໍຄວາມຊ່ວຍເຫຼືອນຳທ້ອງຟ້າ. ທ້ອງຟ້າໄດ້ຕັດສິນໃຫ້ພວກເຂົາແບ່ງເວລາກັນເປັນກາງເວັນ ແລະ ກາງຄືນ. ຖ້າຕາເວັນບໍ່ເຮັດຕາມ, ຕາເວັນຈະບໍ່ໄດ້ຂຶ້ນສູ່ທ້ອງຟ້າ. ໄກ່ຂັນໃນເວລາຕາເວັນຂຶ້ນຍາມເຊົ້າ ແລະ ຕອນແລງຕາເວັນລົງ. ເດືອນ ແລະ ດາວສ່ອງແສງໃນຍາມກາງຄືນ. ແຕ່ນັ້ນມາຕາເວັນຈຶ່ງດຸໝັ່ນ ແລະ ສ່ອງແສງຍາມກາງເວັນ. ຕາເວັນ, ເດືອນ ແລະ ດາວສ່ອງແສງຖືກຕາມເວລາຢ່າງມີຄວາມສຸກ.